ນີ້ 5 ໂມງເຊົ້າ ເຊິ່ງເຮົາຈະລົງນາແລ້ວ. ຕອນນີ້ເຮົາກຳລັງຈະລົງນາແລ້ວ. ຕາເວັນຂຶ້ນສູງເລີຍ. ຮອດຫາບທີເກົ້າແລ້ວ ຍັງຫາບດຽວ ເຮົາກໍຈະສຳເລັດພາລະກິດໃນການຫາບກ້າກ່ອນໄປເຮັດວຽກ. ເຮີ້ຍ ພໍ່ເຖົ້າຄູ່ ເຖົ້າຄູ່ລາວຢືນບໍ່ໄດ້. ເຖົ້າຜູ້ ພໍ່ເຖົ້າຜູ້ ເອົາ ພໍ່ເຖົ້າຜູ້ ຮະ. ມາເຖິງຫາບສຸດທ້າຍແລ້ວ ຫາບທີ 10 ເຊິ່ງເຮົາກໍລືມນັບວ່າຫາບໜຶ່ງໄດ້ຈັກມັດ. ດຽວເຮົາມານັບເບິ່ງເນາະ ວ່າໄດ້ຈັກມັດ ເຮົາຊື້ໄປຈັກມັດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12 14 16 18 ໜ້າຈະໄດ້ຢູ່ແປດມັດ ໄດ້ຢູ່ 18 ມັດ ຄັນສອງເບື້ອງກໍເປັນ 36 ເຮົາຫາບໄດ້ 10 ຫາບກະ 360 ມັດ. ຈຳທັງໃດ ລຸງມິງລາວປັກໄປລະ. ຄືນ້ອງ ວ້າຍ ມີປາ ມີໃສ່ອັນນີ້ບໍ່ມີ. 4 ໂມງ 4 ໂມງ ຕອນນີ້ 4 ໂມງ 5 ໂມງແລງຂອງວັນທີ 27 ຕຸລາ ເຊິ່ງເຮົາຈະໄປປັ່ນເຂົ້າ ມືດຕຶບເຕີເລີຍ ປັ່ນເຂົ້າເດິກໆນີ້ ອຸ້ຍ ຜິດຕະຫຼອດ ອຸ້ຍ ອຸ້ຍ ທາງໄປມືດຈິບເປັງ ມືດແລ້ວ ນີ້ໄປໂດຍໄຟສາຍ ເຫັນແຕ່ດວງຕາເວັນ ເຫັນດວງຈັນ ມືດຄ່ຳ ມືດກ່ອນທີ່ເຮົາຈະໄປປັ່ນ. ໄປເຊົາເພິ່ນ. ເຊົາ ເຊົາຫົວ ໄປ ໄປ ປາດ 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 ຄອບຟີ ໂອ້ ເປັນດິງຄອບຟີ ຕື່ນມື້ເຊົ້າໃຫ້ມີເກົ້າແລ້ວຍາມ ມີຫຍັງແດ່ລະ? ຢ່ານອນຕື່ນສາຍ ຢ່າອາຍທຳກິນ ຢ່າໝິ່ນເງິນນ້ອຍ ຢ່າຄອຍເງິນກ້ອນ ຢ່ານອນຢູ່ລ້າ ຢ່າລໍຖ້າວາດສະໜາ. ໂອ້ ພາມ ພາມ. ປັ່ນຈົນສອດແຈ້ງເລີຍ. ສະຫຼວດຈວດຈາດ. ຕົກຂຸມ ຕົກຂຸມ ຕົກຂຸມ.